ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງເບົາໃຈເນາະ. ຕອນນີ້ເບົາໃຈຢູ່ທີ່ເມືອງເຊໂປນ ຊິມາຫາຫຼານເບົາໃຈເນາະ. ຫຼານເບົາໃຈຜ່າຕັດຢູ່ໂຮງໝໍເຊໂປນ, ຜ່າຕັດໄສ້ຕິ່ງ 3 ມື້ນີ້ແລ້ວ. ມື້ນີ້ຊິມາຫາ ແລ້ວກະມີເງິນ FC ເພິ່ນຝາກມາໃຫ້ຫຼານປະມານ 1000 ບາດພີ່ນ້ອງ, ດຽວຊິໄປເສຍຄ່າຍົບຄ່າຢາເນາະ. ດຽວກໍຊິມາຕອບຄຳຖາມໃຫ້ FC ເລີຍວ່າ ເປັນຫຍັງເບົາໃຈຄືບໍ່ພາໄປໂຮງບານໃນເມືອງ ຫຼືວ່າໄປໂຮງບານຢູ່ຝັ່ງໄທ ໄປຜ່າຕັດເນາະ. ກໍຊິເວົ້າໃນຄລິບນີ້ເລີຍນະພີ່ນ້ອງເນາະ. ມັນເປັນຈັ່ງຊີ້ເດີ ການທີ່ເບົາໃຈໄປຊ່ວຍເຫຼືອຜູ້ຄົນນະ ເງິນສ່ວນໜຶ່ງກໍເປັນເງິນຂອງຜູ້ໃຫຍ່ໃຈດີໃຫ້ເບົາໃຈມາເປັນສະພານບຸນ. ບາງທ່ານເພິ່ນກໍຝາກເງິນໄວ້ວ່າຜູ້ໃດຈຳເປັນກໍຊ່ອຍເຂົາເຈົ້າກ່ອນ ແບບນີ້ນະ 2-3 ພັນບໍ 100 ດອນບໍ ປະມານນັ້ນນະ. ແລ້ວບັດນີ້ເບົາໃຈນີ້ເປັນຄອບຄົວທີ່ບໍ່ຄ່ອຍຊິມີເງິນເດີພີ່ນ້ອງເດີ. ການທີ່ຊ່ອຍຜູ້ຄົນກໍເປັນເງິນ ແລ້ວກະຂອງຜູ້ໃຫຍ່ໃຈດີທີ່ເພິ່ນລະບຸມາຊ່ອຍຜູ້ໃດຜູ້ໃດເປັນເຄື່ອງຂອງ ໃຫ້ຜູ້ໃດຜູ້ໃດລະບຸ ເຮົາກໍໄປຕາມອັນນັ້ນ. ຄືບໍ່ໃຫ້ນອນຫ້ອງພິເສດ ກໍມັນຄາຂໍ້ດຽວກັນນີ້ແຫຼະ. ພວກເຮົາບໍ່ຄ່ອຍມີປານໃດ, ທັງເອື້ອຍເພິ່ນກໍເຮັດວຽກກໍ່ສ້າງ ກໍຖືວ່າພາລູກມາເຂົ້າໂຮງພະຍາບານ, ເງິນທີ່ເກັບມາເປັນປີກໍມາເບິດນຳການຮັກສົມຮັກສານີ້. ເບົາໃຈກໍຊ່ອຍຄືກັນ, ຊ່ອຍເອື້ອຍນະ, ແຕ່ວ່າຊ່ອຍບໍ່ໄດ້ຫຼາຍເທົ່າທີ່ຄວນ, ຊ່ອຍຢູ່ປະມານ 2-3 ພັນບາດ ກໍຊິໄດ້ປະມານນີ້. ເພາະເງິນເບົາໃຈກໍມີຢູ່ພີ່ນ້ອງ ໃນການຈຸນເຈືອຄອບຄົວ, ຊື້ເຄື່ອງຢູ່ຂອງກິນອີ່ຫຍັງ, ລ້ຽງຄອບລ້ຽງຄົວ, ແຕ່ວ່າເລື່ອງເງິນຈຳນວນເປັນກ້ອນເປັນຫົວທີ່ເອົາໄປເສຍ 3-4 ໝື່ນ 4-5 ໝື່ນ ອັນນີ້ມັນກໍບໍ່ມີຮອດຂະໜາດນັ້ນ ພີ່ນ້ອງ, ນຳ 2-3 ພັນ ພວກເຮົາກໍລວບລວມກັນກັບເອື້ອຍນ້ອງຊ່ອຍກັນ. ມັນເປັນແບບນີ້ກົກປາຍສາເຫດ. ກໍຢາກພາຫຼານໄປນອນຫ້ອງພິເສດຢູ່ ແຕ່ວ່າພວກເຮົາກໍສູ້ບໍ່ໄຫວ, ມັນສູ້ບໍ່ໄຫວ. ຄ່າຫ້ອງມັນກໍອາດຈະບໍ່ແພງປານໃດນະພີ່ນ້ອງ, ແຕ່ລະສຳລັບພວກເຮົາຊ້ຳວ່າຄ່ອນຂ້າງຈະຫາເຊົ້າກິນຄ່ຳ. ພວກເຮົານະ ຄວາມສາມາດຂອງພວກເຮົານະ ເຮັດໄດ້ສ່ຳນີ້ພີ່ນ້ອງ, ແຕ່ກໍສ່ຳນີ້ກໍຖືວ່າດີແລ້ວລະ ທີ່ເງິນກໍບໍ່ໄດ້ເສຍຫຼາຍພໍປານໃດ. ແຕ່ວ່າເອື້ອຍເພິ່ນກໍຂາດເຂີນ, ແຕ່ວ່າພວກເຮົາເອື້ອຍນ້ອງຫຼາຍຄົນ ສີ່ຫ້າຄົນ ກໍໄດ້ອອກຊ່ອຍເອື້ອຍຄ່າຢົງຄ່າຢາ ແລະມີ FC ຊ່ອຍລວມໆກັນກໍພໍດີເປັນ 2000 ບາດແລ້ວ, ກໍເຕີບໜຶ່ງຫັ້ນລະພີ່ນ້ອງ, ເຕີບໜຶ່ງ. ວັນນີ້ເຮົາຊິເຂົ້າໄປຫາເບິ່ງຫຼານ ມາອັບເດດເບິ່ງວ່າເປັນຈັ່ງໃດຈັ່ງໃດ. ຄືພັດລົມມັນກໍບໍ່ມີເນາະຢູ່ໃນຫ້ອງ, ກໍເລີຍເອື້ອຍເພິ່ນບໍ່ໄດ້ບອກ, ເຮົາກໍບໍ່ຮູ້ວ່າຫ້ອງມັນມີພັດລົມຫຼືບໍ່ມີ, ກໍເລີຍເອົາພັດລົມວ່າຊິຊື້ໃໝ່, ມັນກໍເກີນຄວາມຈຳເປັນພີ່ນ້ອງ. ພັດລົມຢູ່ເຮືອນເຮົາກໍມີຢູ່, ພັດລົມກໍ 2-3 ແສນກີບ, ປະມານ 400-500 ບາດນະພີ່ນ້ອງ. ກໍເລີຍເອົາມາຈາກເຮືອນ, ຊິເຂົ້າໄປຫາຫຼານບັດນີ້. ດຽວໄປເບິ່ງນຳກັນເນາະພີ່ນ້ອງເນາະ. ອັນນີ້ກໍຕ້ອງຂໍຂອບບຸນຂອບຄຸນ FC ເພິ່ນຝາກເງິນມາໃຫ້ເມື່ອກີ້ນີ້ ຈຳນວນ 1000 ບາດເນາະ. ກໍພໍດີໄປເອົາເງິນມາແລ້ວ ແລ້ວກໍຊິເຂົ້າໄປໃຫ້ເອື້ອຍເລີຍ. ກໍຊ່ອຍໆກັນ, ເຮົາກໍມີຄວາມໂຊກດີຢ່າງນີ້ແຫຼະ, ເວລາເຮົາຈຳເປັນ ກໍຍັງມີ FC ຜູ້ທີ່ຍັງມີຄົນຮັກແພງເຮົາ ຍື່ນມືເຂົ້າມາ. ຂອບພະຄຸນ FC ຫຼາຍໆເນາະ. ດຽວໄປເບິ່ງນຳກັນວ່າເປັນ ຕອນນີ້ກໍຢູ່ທີ່ໂຮງໝໍແລ້ວແຫຼະພີ່ນ້ອງ, ມາຮອດແລ້ວ. ດຽວເບົາໃຈກໍຊິຍ່າງຂຶ້ນເທິງ, ເຮົາອ້ອມມາທາງຕຶກອາຄານທາງຫຼັງພີ້ ເຮົາມານະ. ໂອ້ ຄົນກໍຄືຊິບໍ່ມີເລີຍ, ຄືງຽບແທ້ວະ. ອັນນີ້ເປັນທາງຫຼັງເດ້, ເຮົາກໍຊິຍ່າງໄປທາງພຸ້ນ ກໍອ້ອມໄປທາງຫຼັງພຸ້ນ. ບໍ່ມີຄົນເດ້ ເພາະວ່າຊົ່ວໂມງນີ້ເລີກການເບິດແລ້ວເດ້. ຕຶກແຖວນີ້ກໍບໍ່ມີຄົນເຈັບ ບໍ່ມີຄົນໄຂ້ເລີຍເດ້. ຄືງຽບແທ້ວະເນາະ. ໜ່ວຍງານອາຫານ ແລະ ຢາ ສາງຢາ ພວກນີ້ເປັນສາງ ໂອ້ຍ ໂຮງພະຍາບານໃຫ້ຄົນໄຂ້ຢູ່. ປົກກະຕິເຮົາຊິມາທາງພີ້. ລັດກັນຂຶ້ນມາ ເຮົາກໍຈະຂຶ້ນມາທາງນີ້ ໄປຕຶກສີຟ້ານີ້. ນີ້ເດ້ ຕອນນີ້ມາຮອດຕຶກສີຟ້າແລ້ວ ຕຶກພາຍນອກ ຕຶກພາຍນອກ ແລ້ວກໍຕຶກພາຍໃນ. ຕົວນີ້ໜ້າຈະເປັນຕຶກໃໝ່. ຍັງຢູ່ບ່ອນເກົ່າຢູ່ບໍ່ວະ? ໄປດີ. ເປັນໃດຕ້ອມ? ໄຄແນ່ລະ? ເອົາພັດລົມມາໃຫ້. ເພິ່ນວ່າຢູ່ປະມານຈັກມື້ນີ້? ຍັງບໍ່ທັນຮູ້ແມ່ນບໍ່? ຕົດແລ້ວຕິ? ໄດ້ກິນນ້ຳແລ້ວບໍ່? ຍັງເຈັບຢູ່ບໍ່ຕ້ອມ? ເຈັບແຮງບໍ່? ບໍ່ແຮງປານໃດແລ້ວ. ເຈັບແຜນີ້ໜຶ່ງ ກັບມັນອອກຮ້ອນໃນນີ້ ມັນຢາກຮາກ. ກະເພາະບໍ່? ຮ້ອນລະ ຮ້ອນຈັ່ງແຫຼະ ຈັກບໍ່ຮູ້ ຮ້ອນໃນທ້ອງນີ້ຮາກ ຮ້ອນລະ ເປັນກະເພາະ. ກະເພາະນະ. ເຈັບໜ້າເອິກແມ່ນບໍ່? ເຈັບໜ້າເອິກ ແໜ້ນເອິກ ອອກຮ້ອນ ແລ້ວກໍຮາກ. ກິນອີ່ຫຍັງແດ່ກິນນະ? ໂຈກບໍ່? ຊື້ໂຈກມາບໍ່? ກິນໂຈກນີ້ເດ້ ໂຈກຊື້ ຊີ້ນໜ້ອຍໜຶ່ງ ແຕ່ບໍ່ຄັກ ຊິກິນເຂົ້າເຈົ້າ ຫຸງເຂົ້າເຈົ້າໃຫ້ກິນໃຫ້ທີລະເຫຼວ. ເຂົ້າໜຽວຍັງກິນບໍ່ໄດ້ ໂດນ ກິນໄດ້ເພື່ອບາດຊິດີ. ເມື່ອຍເນາະ ເບິດນ້ຳເທົ່າໃດລະ? ຈັກ ຫຼາຍຖົງ ນັບບໍ່ຈົບແມ່ນບໍ່? ນັບບໍ່ຈົບລະ. ໃຊ້ຕະຫຼອດແມ່ນບໍ່? ໃຊ້ຕະຫຼອດ. ແມ່ນລະ ເພິ່ນຝັງອັນນີ້ເລີຍ ສະບາຍຢູ່ແບບນີ້ເນາະ ບໍ່ໄດ້ແທງໃໝ່ເດ້ ມີແຕ່ປ່ຽນຫຼອດໃໝ່ຢ່າງດຽວ ປ່ຽນກ່ອງໃໝ່ຢ່າງດຽວເລີຍ. ນີ້ພັດລົມ ເອົາພັດລົມມາໃຫ້. ເອົາພັດລົມໄປເປີດ. ປັກສຽບເພິ່ນໃຫ້ໃສ່ຢູ່ບໍ່? ນີ້ລະ. ມີປັກສຽບຢູ່. ເຮົາເອົາປັກສຽບມາ ຢ້ານວ່າໝໍບໍ່ໃຫ້ໃສ່. ໄດ້ ໃຊ້ໄດ້. ວ່າຢູ່ ພັດລົມຕ່ຳອີກບາດນີ້. ພັດລົມຍືດບໍ່ໄດ້ເດ້ ພັດລົມນີ້. ມັນຍືດບໍ່ໄດ້ ພັດລົມ. ຕົວນີ້ມັນໝູນໄດ້ ເອົາຕົວນີ້ມາ. ຄືເພິ່ນໝູນບໍ່ໄດ້. ສາຍໄດ້. ເອົາ ພໍ່ເຖົ້າ ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ. ຢາກເມືອເຮືອນແລ້ວບໍ່? ຕອນຢາກເມືອແລ້ວບໍ່? ຄືຢາກເມືອບໍ່? ຢາກເມືອ ໄຫ້. ໄຫ້ຢາກເມືອ. ໂອ້ຍ ຕົວຍັງບໍ່ດີເວີຍ ໄຫ້ກໍຄືເກົ່າຫັ້ນແຫຼະ. ກົ້ມລົງເຈົ້າກະ ຕົບລົງພັດລົມ. ຕົບລົງໝົດກ່ອນ. ລົງບໍ່ໄດ້ຕິ? ລົງມາຍັງຄໍມັນຕາຍ. ໄຄແນ່ລະ ຄືຊິໄຄໆແນ່ລະບັດນີ້. ມີແຮງບໍ່ອ້າຍ? ນີ້ ເຢັນ. ມື້ຄືນນີ້ຮ້ອນບໍ່? ຮ້ອນ ຮ້ອນແນວນີ້ລະ ໄຄນີ້ເລີຍ ຍຸງໆໆນະ. ຍຸງບໍ່? ໄຄກໍບໍ່ໄດ້ ຍຸງຫຼາຍເລີຍ. ເປີດອັນປັບອາກາດ. ຫຶ? ປິດປະຕູແລ້ວປັບອາກາດຢູ່ກາງຄືນ. ດູດອາກາດ. ອັດທາງນັ້ນ ອັດທາງນີ້ໄຄ ໄຄໄດ້ຍຸງແທ້ຍຸງວ່າ. ອັດເປີດພັດຢູ່ ໃຈຊິຂາດເດ້ ບໍ່ມີພັດລົມ. ເອົາບໍ່? ນັ້ນເນາະ ຫິວເຂົ້າບໍ່ຕ້ອມ? ບໍ່ໄດ້ຫິວເລີຍບໍ່? ຫິວນ້ຳ. ນີ້ ອັນນີ້ມັນຄືໄຂ້ ບໍ່ໄດ້ໄຂ້ເນາະ. ຫິວນ້ຳ. ກິນນ້ຳ. ນ້ຳເພິ່ນໃຫ້ກິນຢູ່ແມ່ນບໍ່? ແຕ່ເຊົ້າແລ້ວກໍໄດ້ຊ່ຳນີ້. ກິນເທື່ອໜ້ອຍເນາະ ຢ້ານໃສ່ຫົວ. ຊ່ຳນີ້ ຫຼາຍບໍ່ໄດ້ ກິນພໍ ປາກແຫ້ງໆ ແລ້ວກິນ ພໍໄດ້ກິນ. ຖືວ່າ ເອົາເງິນມາໃຫ້. ເພິ່ນມີ FC ເພິ່ນໃຫ້ມາມື້ກີ້ນີ້ 1,000 ພີ່ນ້ອງ ພໍດີ 600,000 ເຮົາໄປກົດມາ 600,000 ກີບ ເພິ່ນຊ່ອຍຄ່າຢົມຄ່າຢາຄ່າຫຼານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ຂອບຄຸນເພິ່ນນະເດີ ຂອບຄຸນເພິ່ນ. ໃຈແລ້ວ. ຂອບຄຸນ FC ທີ່ຊ່ອຍເຫຼືອຢຽວຢາ ຄ່າຢົງຄ່າຢາ ຂໍຂອບໃຈ. ໄວ້ຊື້ຢູ່ຊື້ກິນອີ່ຫຍັງຫຼາຍອັນຫຼາຍຢ່າງ. ຂໍຂອບໃຈ FC ທາງຝັ່ງໄທ ຂອບຄຸນເພິ່ນ. ທາງຝັ່ງໄທ ຂອບຄຸນ ຢຽວຢາລູກຫຼານ ເບິ່ງແຍງ ຈັ່ງໃດກໍຂໍຂອບອົກຂອບໃຈ. ຂໍໃຫ້ພອນໃຫ້ທ່ານໂຊກດີ. ດູແລສຸຂະພາບ. ດູແລສຸຂະພາບ. ອາກາດມັນຮ້ອນ. ອາກາດມັນຮ້ອນ ຊ່ວງນີ້ອາກາດມັນຮ້ອນ ໄປໃສກໍລະມັດລະວັງ ຂີ່ລົດຂີ່ລາງ ໃຫ້ຢູ່ດີມີແຮງ ໃຫ້ຕະຫຼອດປອດໄພ. ຕະຫຼອດປອດໄພເບິດສູ່ຜູ້ສູ່ຄົນ ໂຊກດີ ທີ່ໃຫ້ກຳລັງໃຈເນາະ. ເປັນກຳລັງໃຈໃຫ້ລູກໃຫ້ຫຼານ. ຂໍຂອບໃຈ. ຮ້ອນ ປຽກໝົດເລີຍເນາະ ທາງຫຼັງ. ປຽກແຫຼະ ບໍ່ໄດ້ເຫິງກໍ ບໍ່ໄດ້ປຽກບໍ່? ເອົາແຄ່ອັນນີ້ເດ້ ໃສ່ຊຸ່ມໆ ມາຮ້ອນ. ນາງບໍ່ເມືອບໍ່ນະ? ມຶງບໍ່ເມືອບໍ່? ຄິດຮອດອັນເຮືອນຈົນໄຫ້ ຢາກເມືອ. ຢູ່ຍາກບຸນມັດ ຮ້ອນເດ້. ເຊັດໂຕໃຫ້ຢູ່ບໍ່? ເຊັດ. ກໍບໍ່ເຊັດ ໂອ້ ໜຽວແລ້ວ. ແຕ່ໄຄກວ່າວານນີ້ແດ່ ມື້ອື່ນກວ່ານີ້ ມື້ລ້າງແຜ. ກວ້າງບໍ່ແຜ? ວັນນີ້ແຫຼະ. ນິ້ວມືພີ້ບໍ່? ບໍ່ແມ່ນຫຍິບແບບນີ້ໃດ໋ ຫຍິບແບບນີ້ໃດ໋ ບໍ່ແມ່ນໃດ໋ ຫຍິບຍາວນີ້ແຫຼະ ມີຊ່າງຫຍິບແຈນີ້ບໍ່ເຫັນໃດ໋ ຊິແມ່ນດຶງຍົກມານີ້ເລີຍບໍ່? ບໍ່ເຫັນບາດບໍ່? ເຫັນບາດ ແຕ່ວ່າບໍ່ເຫັນຫຍິບແບບນີ້ ແບບນີ້ ເຫັນພາງຫຍິບແບບນີ້ ເຫັນແຈດຽວ. ຫຍິບໃນເດ້. ເອີ ຫຍິບໃນ ຊິແມ່ນ ເຂົາຫຍິບໃນອອກມາ. ຮຽບຮ້ອຍເນາະ ໃສ່ເນາະ ຕັດເລີຍ. ເປັນຕາງຶດໄດ໋ ອ່ອນໆ ກໍບໍ່ແມ່ນວ່າຊິເຕັມຄືອັນໄກ່ ບໍ່ແມ່ນ ອ່ອນໆ ແຫຼວໆ ແຕ່ວ່າເຫັນແດງໆ. ມັນເປັນຕິ່ງບໍ່? ແດງໆ ດຳໆ ໜ້ອຍໜຶ່ງ ທີ່ມັນຢູ່ໃນ ທີ່ມັນເປັນຕຸ່ມເລີຍ ເປັນຫຍັງກໍບໍ່ຮູ້. ມັນເປັນຕິ່ງເນາະ ສັ້ນໆ ໜຶ່ງບໍ່? ພີ້ແຫຼະ ຍາວພີ້. ຍາວພີ້ ເຕັມບໍ່? ບໍ່ນະ ອ່ອນ. ອັກເສບຊື່ໆ. ສະແດງວ່າມັນເຂົ້າໄປໜ້ອຍດຽວໜຶ່ງ ແລ້ວມັນອັກເສບ ມັນອັກເສບແລ້ວເຈັບບາດນີ້. ເຈັບ. ບໍ່ໄດ້ຮູ້ເນາະວ່າເປັນໄສ້ຕິ່ງເນາະ ເຈັບກໍແບບສ່ຳນັ້ນຊື່ໆ ເນາະ ເຂົາຊິວ່າເນາະ. ນັ່ງລົງເຈັບ. ເປັນໄປເປັນບາດດຽວ ບໍ່ໄດ້ເຕັງສາຍຕິ? ມັນຫຼາຍມື້ແລ້ວ ມັນຂັດເດ້ເນາະ ເວລາມັນເຮົາເຕັງໄປເຕັງມາເຊັ່ນ. ບໍ່ໄດ້ເຕັງສາຍບໍ່? ບໍ່. ເບິ່ງຫົວມັນເຕັງນະ. ມັນເໜັງແລ້ວມັນ ເດ້ ມັນຂັດ. ໝໍບໍ່ໄດ້ປ່ອຍລົງບໍ່ນະ? ເບິດແລ້ວຫວາ? ປ່ອຍຢູ່. ປ່ອຍເດ້ ໃໝ່ໆ ໃສ່ໃໝ່ອີກລະ. ບໍ່ເຫັນລົງສາຍ. ນີ້ລົງ. ດອກດູເລືອດມັນມີນ້ຳໜັກເດ້. ຕະກີ້ເລືອດມັນມາພີ້ເດ້ ແລ້ວກໍພໍແຫ້ງມັນກໍມັນຕິດໃນສາຍນີ້. ແລ້ວມັນກໍເອົາໄປຄືນແລ້ວນະ. ຍ່າງໄປຍ່າງມາ ໄປເຂົ້າຫ້ອງນ້ຳ. ໄດ້ນອນຢູ່ບໍ່ມື້ຄືນນີ້? ເອີ ມື້ຄືນໄດ້ນອນແດ່ ມື້ຄືນພໍ່ແມ່ກໍໄດ້ແຫ້ງແດ່ ໄດ້ນອນແດ່. ຄືນວິດໂຈບໍ່ໄດ້ນອນເລີຍ ມັນເຈັບ. ເຈັບແຮງໂອຍໆ ເລີຍບໍ່? ເຈັບທັງເທິງ ມັນໝົດນ້ຳຢາ ມັນເຈັບໝົດໃນທ້ອງ ແລ້ວກໍຮ້ອນໝົດ ຮ້ອນແລ້ວກໍມັນຫັນໃຈບໍ່ອອກບາດນີ້. ແຕ່ວ່າທໍ່ຍ່ຽວນະຖອດແລ້ວ? ຖອດແລ້ວ. ປວດຍ່ຽວ ລຸກຍ່າງແລ້ວບໍ່? ລຸກຍ່າງໄປພຸ້ນ ຫ້ອງນ້ຳ. ຍ່າງເຂົ້າຫ້ອງນ້ຳຫ້ອງໃນເນາະ. ລຸກນັ່ງກໍໄດ້. ບໍ່ແມ່ນພໍ່ແມ່ແລ້ວເອົານັ່ງ ເອົານັ່ງກໍນັ່ງ ແຕ່ມື້ກ່ອນນັ່ງບໍ່ໄດ້ແລ້ວ. ເດ້ ຕີງ ເດ້ ຕີງກໍໄດ້ແລ້ວ. ຕ້ອມ ບໍ່ເມືອໄດ້ບາດນີ້ເດີ. ດີໄວໆ ເຊົາໄວໆ. ເອົາ ຂອບຄຸນ FC ນະ. ຂອບໃຈ. ຂອບຄຸນ ຂອບອົກຂອບໃຈຫຼາຍໆ ເດີພີ່ນ້ອງທີ່ຊ່ອຍອັນຄ່າຢົມຄ່າຢາເນາະ ນ້ອງຕ້ອມ ຫຼານເຮົາເອງ. ບັດນີ້ເຮົາກໍຊິໄດ້ໄປວຽກຕໍ່ ຂາກັບມາບໍ່ໄດ້ຊິໄດ້ແວ່ອີກນະ. ດຽວໄປວຽກຕໍ່ກ່ອນ. ດຽວກັບມາດຽວຊິແວ່ຫາ. ເອົາ ເຊົາໄວໆ. ຮຽບຮ້ອຍ ຖືວ່າແລ້ວແລ້ວນະພີ່ນ້ອງ. ດຽວກໍຊິມີແຕ່ຊິເດີນທາງໄປທຸລະຕໍ່. ເອົາເງິນມາໃຫ້ກັບເອົາພັດລົມມາໃຫ້ສອງຢ່າງ. ຕອນນີ້ກໍເບິ່ງການພັກຮັກສາໂຕ. ຕອນນີ້ຍັງຊື້ໄມ້ກັນສັ່ນຢູ່ເດີພີ່ນ້ອງ. ພາບອາດຍັງສັ່ນໆ ຢູ່ໃນຕອນນີ້ນະ ແຕ່ວ່າພີ່ນ້ອງອົດເບິ່ງໄປກ່ອນໜ້ອຍໜຶ່ງ. ອີກ ອີກປະມານອາທິດໜຶ່ງກໍໜ້າຈະໄດ້ແລ້ວ ບ່າວໃຈໄດ້ສັ່ງມາຈາກຝັ່ງໄທ ເພາະວ່າຢູ່ຝັ່ງເຮົາມັນບໍ່ໄດ້ ລາຄາມັນແພງ ແພງເກີນ. ຊື້ໄມ້ກັນສັ່ນມາໃສ່ໄຄໆແດ່. ອັນນີ້ມັນລາຍຕາ FC ບໍ່ຢາກເບິ່ງກໍຍ້ອນພາບມັນລາຍຕາອັນນີ້ແຫຼະ. ຄັນມັນບໍ່ລາຍຕາ ໄດ້ຫູລາຍຕາໄຄແດ່. ດຽວຊິໄດ້ກັບເຂົ້າມາອີກເທື່ອໜຶ່ງ ແຕ່ວ່າຕອນນີ້ ບໍ່ມີເງິນໄຖສວນມັນຊ້ຳບາດ. ເຮົາກໍຊິໄດ້ເດີນທາງ ຊິໄດ້ເອົາເຄື່ອງເອົາຂອງໄປໃຫ້ນ້ອງຕຸ້ມກ່ອນ. ມີຜູ້ໃຫຍ່ໃຈດີຝາກເງິນມາໃຫ້ 500 ທາງຊ່ອງກັອບປີ້ພີ່ນ້ອງ. ເຮົາກໍຊິໄດ້ໄປບາດນີ້ນະ. ມັນກໍບໍ່ໄດ້ໄກ ເຮົາຢູ່ໃນເຂດເມືອງເຊໂປນໃນຕອນນີ້ນະ. ເອື້ອຍ ເຮົາຊິກັບແລ້ວເດ້. ເຮົາຊິໄປວຽກ ດຽວເຮົາຊິມາແວ່ອີກ. ມາແວ່ຕອນແລງ ຕອນແລງໆ ພຸ້ນແຫຼະ ກັບມາອີກ. ດຽວໄປທຸລະ ໄປເອົາເຄື່ອງມາໃຫ້ເຂົາກ່ອນ ໃຫ້ນ້ອງຕຸ້ມກ່ອນ. ເອົາ ຢູ່ດີມີແຮງເດີ. ເອົາໄວ້ກິນ ຕອນໃຫ້ຕ້ອມ ແບ່ງ ເອົາໄວ້ຢູ່ໄວ້ກິນ ດຽວເຮົາຊິມາອີກ. ເອົາ ຂອບບຸນຂອບຄຸນຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເດີ ທີ່ເປັນກຳລັງໃຈໃຫ້ ແລ້ວກະຊັບພອດພວກເຮົາຕັ້ງແຕ່ຕົ້ນຈົນຈົບ ຕະຫຼອດໄລຍະຫຼາຍປີມາ. ເວລາເຮົາມີຄວາມຈຳເປັນ ພີ່ນ້ອງຍື່ນມືເຂົ້າມາຊ່ອຍພວກເຮົາຕະຫຼອດ. ພວກເຮົາຂໍຂອບຄຸນນ້ຳໃຈພວກທ່ານທຸກທ່ານ. ບາງທ່ານກໍອາດຈະບໍ່ໄດ້ຊ່ອຍເປັນເງິນເປັນທອງໂດຍຕົງ ແຕ່ວ່າເຂົ້າມາເບິ່ງຄລິບ ມັນກໍເປັນການຊ່ອຍສ້າງລາຍໄດ້ໃນການດຳເນີນຕໍ່ໄປຄືກັນ. ພີ່ນ້ອງມີສ່ວນຮ່ວມນຳກັນເບິດສູ່ຄົນ ບໍ່ວ່າແຕ່ວ່າຝາກເງິນມາໃຫ້ ຫຼືວ່າບໍ່ໄດ້ຝາກ ພີ່ນ້ອງເບິ່ງຄລິບກໍເປັນການຊ່ອຍເຫຼືອຄືກັນ. ເປັນຊ່ອຍເຫຼືອນ້ຳຈິດນ້ຳໃຈເນາະ ບໍ່ມີຫຍັງກໍຂໍນ້ຳຈິດນ້ຳໃຈ ແລະກຳລັງໃຈໃຫ້ນ້ອງຕ້ອມ ຫຼືວ່າເຖົ້າຕ້ອມກໍໄດ້. ດຽວໄປກ່ອນພີ່ນ້ອງ ບັດນີ້ ເພິ່ນກຳລັງນັ້ນ ເພິ່ນກຳລັງ ເອົາເນາະ ໄປຊະ ສະບາຍດີ ໂຊກດີ ບາຍບາຍ. ຄລິບກໍຈົບພຽງເທົ່ານີ້ກ່ອນພີ່ນ້ອງ. ຖ້າຜິດພາດປະການໃດ ບ່າວໃຈຂໍໂທດຂໍອະໄພໄວ້ ນະ ທີ່ນີ້ເດີ. ຖ້າຖືກໃຈກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນນຳ ເພື່ອຊິບໍ່ພາດຄລິບໃໝ່ໆເນາະພີ່ນ້ອງເນາະ. ໂອເຄ ດຽວພໍ້ກັນໃນ EP ຕອນຕໍ່ໄປ. ຂໍໃຫ້ທຸກທ່ານໂຊກດີ ຢູ່ດີມີແຮງ. ຂອບບຸນຂອບຄຸນທຸກໆກຳລັງໃຈນ້ຳໃຈທຸກທ່ານເນາະ. ໂອເຄ.